ໄດ້ໂຕແລກ ແຕ່ບໍ່ງາມປານໃດເວີຍ. ໂອ້ ອັນນີ້ປາກັດຫຍັງນີ້? ປາກັດເຂັງ ສອງໂຕ ໂຕຜູ້ ໂຕແມ່. ອັນນີ້ໜ້າຈະໂຕ ບໍ່ງາມປານໃດເວີຍ. ມາທຸກຄົນມາ ມື້ນີ້ຊິໝານບໍ່ມື້ນີ້? ໂອ້ຍ ດູຊົງລະ ບໍ່ໜ້າຈະມີເລີຍ. ສຽງນົກເປັດນ້ຳໜ້ອຍລູກ ນົກເປັດນ້ຳ. ປາ ມັນຍັງບໍ່ມີຟອດ ມາໄວໂພດ. ຄືຊົງຊິໄດ້ແຫ້ວກັບຄືນເມືອມື້ນີ້ນະ ບໍ່ເປັນໄປຕາມຄວາມຄິດເລີຍນະ. ບໍ່ມີນ້ຳຮ້ອນ ແຫ້ວ. ນີ້ເນາະ ໃຫ້ທຸກຄົນເບິ່ງພາບບັນຍາກາດ ມາຊ່ອນຄົນດຽວໃນຮອບປີ ຄັ້ງແລກ ໃນຮອບປີ. ໂອ້ ທຸກຄົນ ປີນີ້ນີ້ ມາຄັ້ງແລກກະບໍ່ແຮງມາກເລີຍ ຫາກະໄດ້ສອງໂຕ ໄດ້ແຕ່ຂຽດຕະໜາໂຄດຫຼາຍນີ້ ກົ້ມເອົາ ກົ້ມເອົາ ຫັ້ນບໍ່ແມ່ນກົ້ມເອົາຫຍັງເດ້ ກົ້ມເອົາຂຽດ ກະເລີຍແບບບໍ່ໄດ້ປາ ລະກະເອົາຂຽດໄປໃສ່ເບັດຊະມື້ນີ້ນະ ພໍໄວ້ເສຍທ່ຽວຊະໄປ. ນ້ອງນີ້ປາກັດຂຽວໂຄດເກັ່ງເລີຍ ນ້ອງນີ້ນະ ປີກາຍນີ້ ໂອ້ ລູກຄ້າທີ່ເອົານຳໄປນີ້ ໄປສ້າງຜົນງານຊະນະແປດສະໄໝ ໂອ້ ໄປທຳເງິນໄດ້ບັກຫຼາຍ ໂຄດເກັ່ງນີ້ ກົ້ມເອົານີ້ ບໍ່ແມ່ນວ່າເອົາປາເດີທຸກຄົນ ຂຽດຕະໜາອີກລະ ໂຄດຫຼາຍ ແມງຕັບເຕົ່າ ຂຽດຕະໜາ ມີເບິດນ້ອງນີ້ນະ. ນົກກະບັກຫຼາຍ ນົກເປັດນ້ຳ. ນີ້ວິທີຊ່ອນປາກັດ ອັນນີ້ເຮົາມາໄວໂພດ ອັນນີ້ນະ ດຽວປະມານຝົນຕົກອີກຈັກສອງສາມເທື່ອພຸ້ນລະທຸກຄົນ ຮັບຮອງວ່າໜອງນີ້ໂຄດຫຼາຍ ລະກະຕີເກັ່ງໜອງນີ້ນະ ຮັບປະກັນເລີຍ. ຈາກລູກຄ້າທີ່ໄດ້ໄປນີ້ ເຂົາເຈົ້າເວົ້າເປັນສຽງດຽວວ່າໜອງນີ້ເກັ່ງ ສີກະງາມ ສີໂຄດຂຽວເລີຍ. ດຽວມື້ໜ້າຊິອັດຄລິບໃຫ້ເບິ່ງໃໝ່ໜອງນີ້ນະ ຖ້າໃຫ້ໄດ້ຫຼາຍໆລະຊິອັດຄລິບໃຫ້ເບິ່ງ. ມື້ນີ້ຖ່າຍໃຫ້ເບິ່ງບັນຍາກາດຊື່ໆ. ສະຫຼຸບມື້ນີ້ໄດ້ສອງໂຕທຸກຄົນ ໄດ້ປາກັດສອງໂຕຄໍລໍ. ມື້ແລກກະແຫ້ວ ກັບ ໄປ ກັບ.